ດີ ສະບາຍດີ. ອັນນີ້ຈະມາແນະນຳວິທີ activate ເນາະ ຕໍ່ອາຍຸລາຍເຊັນຂອງ Word ໃນຄອມພິວເຕີ. ຂໍແນະນຳແບບນີ້ ຄືລິງເນາະ ລິງເຮົາຈະຝາກໄວ້ຢູ່ກ້ອງ YouTube ເດີ. ຄືລິງນີ້ ລິງດາວໂຫຼດນີ້ ຕົວນີ້ເນາະ ເວລາສົ່ງມານີ້ເຫັນລິງຕົວນີ້ເນາະ ໃຫ້ເຮົາຈິ້ມເຂົ້າໄປ ເຮົາຄລິກເມົາສ໌ໃສ່ເນາະ. ເວລາຄລິກໄປປຶບເນາະ ມັນຈະເດ້ງຂຶ້ນມາໜ້າຈໍນີ້ ເດ້ງຂຶ້ນມາໃນໜ້າຈໍລັກສະນະຄືແບບນີ້ແຫຼະ. ໃຫ້ເຮົາຄລິກຄຳວ່າດາວໂຫຼດນີ້ ຄລິກປຶບເນາະ ມັນຈະຂຶ້ນໂຊມາແບບນີ້ ໃຫ້ເຮົາຄລິກຄຳວ່າດາວໂຫຼດເລີຍ. ເວລາເຮົາຄລິກດາວໂຫຼດປຶບ ມັນຈະມາໂຊລັກສະນະແບບນີ້ ເຮົາກໍສາມາດຄລິກເຂົ້າໄປໃນຈຸດນີ້ ຄລິກມາປຶບ ມັນຈະເຫັນຄືແບບນີ້ແຫຼະ ແລ້ວເຮົາກໍດັບເບິນຄລິກໄດ້ເລີຍ ດັບເບິນຄລິກຕົວນີ້ເລີຍ ງ່າຍໆເນາະ. ອັນນີ້ຄືວິທີຕໍ່ລາຍເຊັນ ຫຼື ຕໍ່ອາຍຸ. ໃນເມື່ອເຮົາດັບເບິນຄລິກແລ້ວ ມັນຈະເປັນລັກສະນະແບບນີ້ ໃຫ້ເຮົາກົດຄຳວ່າຣັນນີ້ ແລ້ວມັນຈະໂຊຂຶ້ນມາໜ້າຕ່າງແບບນີ້. ໃນໜ້າຕ່າງແບບນີ້ກໍຄືລະບົບຕົວນີ້ສາມາດຕໍ່ Windows ນີ້ຮອດປີ 2038. ສອງມານີ້ຄືກົດ 3 ເລກ 3 ນີ້ສາມາດຕໍ່ລາຍເຊັນຂອງ Word ເນາະ. ບາງຄົນອາຍຸລາຍເຊັນຂອງ Word ນີ້ໝົດ ເຮົາກໍຕໍ່ ອັນນ່າ Word ເນາະ Excel ຖ້າ Windows ໝົດລາຍເຊັນກໍຕໍ່ຂອງ Windows ເລີຍ. ອັນນີ້ແນະນຳວິທີການຕໍ່ຂອງອັນນ່າ Word ກ່ອນເນາະ ວິທີ Word ເນາະ ແບບນີ້ ເຮົາກົດ ມັນບອກວ່າກົດເລກ 3 ເຮົາກໍກົດເລກ 3. ເລກ 3 ນີ້ມີຢູ່ໃສ? ຢູ່ໃນແປ້ນພິມຄີບອດເນາະ. ເຮົາກົດເລກ 3 ກົດຢູ່ນີ້ ເວລາກົດປຶບເນາະ ສັງເກດເບິ່ງ ເວລາເຮົາກົດປຶບ ລະບົບມັນກໍຈະເຂົ້າສູ່ໜ້າຕ່າງນີ້ ໃຫ້ເຮົາເລືອກກົດຄຳວ່າເລກ 2 Office ເນາະ ເຮົາກໍກົດເລກ 2 ກົດເລກ 2. ເວລາເຮົາກົດເລກ 2 ປຶບ ລະບົບມັນກໍຈະມີທຳການໃນການຕິດຕັ້ງແບບນີ້. ສັງເກດເບິ່ງ ເວລາເຮົາກົດຕິດຕັ້ງ ລໍຖ້າການປະເມີນຜົນ ແລ້ວມັນຈະແຈ້ງເຕືອນເນາະ ເວລາເຮົາກົດຕິດຕັ້ງ. ອັນນີ້ນີ້ ເວລາເຮົາກົດໄປປຶບ ເວລາຕິດຕັ້ງແລ້ວນີ້ ມັນຈະບອກວ່ານີ້ ແນະນຳວ່າການຕິດຕັ້ງສຳເລັດແລ້ວເນາະ ແລ້ວມັນກະຖືວ່າສຳເລັດເສັດສິ້ນຈຸດນີ້. ອັນນີ້ຄືການຕິດຕັ້ງແລ້ວລະ. ສັງເກດຢູ່ຈຸດນີ້ ຖ້າອອກສີຂຽວ ສະແດງວ່າມັນໃຫ້ເວລາ 180 ມື້ ນັບຕັ້ງແຕ່ມື້ທີ່ເຮົາລົງ. ໝົດແລ້ວກໍແອັກທິບໃໝ່ເນາະ ກໍຖືວ່າສຳເລັດ. ຄັນເປັນແບບນີ້ລະ ກໍລອງໄປທົດສອບໄປທີ່ Word ເນາະ. ອັນນີ້ນີ້ ເວລາອອກມາແບບນີ້ລະ ເຮົາກໍກົດແປ້ນພິມຄີບອດນີ້ໄດ້ ກົດຕົວໃດກໍໄດ້ເນາະ ກົດ any key ຄີບອດນີ້ ກົດປຶບ ມັນກະຊິອອກມາແບບນີ້. ແລ້ວດຽວນີ້ ທີ່ນີ້ນີ້ ມັນບອກໃຫ້ກົດເລກ 0 ເຫັນບໍ່? ມັນວ່າ go back ເຮົາກໍກົດເລກ 0 ຢູ່ນີ້ ມັນກະກົດແບບນີ້ ແລ້ວມັນກະຈະອອກຈາກໜ້າຈໍ. ທີນີ້ເຮົາມາເທສເຂົ້າໄປທີ່ Word ເນາະ. ມື້ກີ້ນີ້ ປົກກະຕິນີ້ Word ນີ້ມັນຈະຖາມຄຳວ່າລາຍເຊັນເນາະ. ທີນີ້ເຮົາສາມາດເຂົ້າໄປແລ້ວມັນກໍຈະບໍ່ຖາມເລີຍ ມັນກໍຈະເຂົ້າສູ່ໃນລະບົບຂອງເຮົາແບບນີ້ເລີຍ. ໂອເຄເນາະ ກໍຖືວ່າສຳເລັດເສັດສິ້ນ. ຂໍຂອບໃຈ.